ບົວລະພາ ດິນແດນວິລະຊົນ ທຸກຄົນເປັນເຈົ້າ ເຂົ້າໃຈກັນດີ ມີຍອດສານຍາວ ມີຕາວຍອດໃຫຍ່ ເຫຼົ້າໄຫຫວານຂົມ ຊົມທຳມະຊາດນ້ຳຕົກຕາດສຽງລື ຖືຈອມພູຂວັນເປັນມິ່ງເຄົ້າ ເຂົ້າໃຈພັດທະນາ ບົວລະພາຈະເລີນສຸກ. ທຳມະຊາດນ້ຳຕົກຕາດສຽງລື ແຫ່ງເມືອງບົວລະພາ ແຂວງຄຳມ່ວນ. ບອກໄດ້ເລີຍວ່າ ສະຖານທີ່ແຫ່ງນີ້ເປັນສະຖານທີ່ອຸດົມສົມບູນໄປດ້ວຍທຳມະຊາດ ພູຜາປ່າໄມ້ທີ່ຂຽວສົດງົດງາມ. ທ່ານໃດທີ່ໂສກເສົ້າເສຍໃຈ ມາຮອດແລ້ວກໍຈະເບີກບານມ່ວນຊື່ນໄປດ້ວຍທຳມະຊາດທີ່ງົດງາມ. ຕາດບ່ອນນີ້ມີສອງພັກ, ພັກທີໜຶ່ງກໍຊື່ເປັນຕາດສູງ ແລະ ພັກທີສອງກໍເປັນຕາດນ້ອຍຊັ້ນເທິງ ດັ່ງທີ່ພວກເຮົາເຫັນໃນພາບນີ້. ເສົາອາທິດ ຢ່າລືມຈັບແຂນລູກຈູງແຂນຫຼານ ຈັບແຂນຍູ້ຊູແຂນແຟນ ມາທ່ອງທ່ຽວທຳມະຊາດນ້ຳຕົກຕາດແຫ່ງນີ້ໄດ້. ມາເປັນຄູ່ກໍໄດ້ ມາຄົນດຽວກໍດີ. ບາງທີເທວະດາບົນຟ້າອາດຈະປັ້ນຄູ່ໃຫ້ພວກເຈົ້າສອງຄົນມາພົບກັນ ພົບຮັກກັນ ນະ ສະຖານທີ່ແຫ່ງນີ້ກໍເປັນໄດ້. ບໍ່ເວົ້າຫຼາຍຢາຍຫ່າງ ຢ້ານພີ່ນ້ອງລຳຄານ, ໄປປ່ຽນບັນຍາກາດກັບຜົນງານເພງ ບົວລະພາເມືອງງາມກັນພີ່ນ້ອງ. ແຈ້ງຕາ ນ້ອງພາໄປອາບນ້ຳເຊ ມາມ່ວນຫຼາຍເດ ຂີ່ເຮືອລອດຖ້ຳຊົມປ່າ ທ່ຽວຕາດສຽງລື ນ້ຳນອງໂຕນຈາກໜ້າຜາ ຂຶ້ນພູຂວັນຍອດສູງສຽດຟ້າ ບົວລະພາເມືອງງາມຝັງໃຈ ຍອດສານອາຫານທີ່ ທຳມະຊາດຕາດສຽງລື ມາກິນລົມຊົມວິວ ຜ່ອນຄາຍຍາມວັນພັກວັນຜ່ອນ ພາພີ່ພານ້ອງພາຄອບພາຄົວມາຫຼິ້ນທຳມະຊາດ. ນ້ຳ ຕອນນີ້ນ້ຳກຳລັງຫຼາຍໆ ເຫັນບໍ່ ທາງຫຼັງນີ້ງາມໆ. ຜູ້ສາວມາຖ່າຍຮູບ ມີແຕ່ຄົນງາມໆ. ເປັນຈັ່ງໃດ ມ່ວນເນາະຜູ້ສາວ? ມ່ວນໆ ມ່ວນເນາະ. ເມື່ອຍແຕ່ມ່ວນ. ເມື່ອຍແຕ່ມ່ວນ. ແມ່ນຢູ່. ເປັນຈັ່ງໃດ ທຳມະຊາດງາມຢູ່ບໍ່? ງາມໆໆ ມາເດີ ມາເດີ ຕາດສຽງລືເດີ. ງາມຄືຄົນເລີຍເນາະ ທຳມະຊາດເນາະ. ງາມ ງາມຄືຄົນຈຳພວກຜົມແດ່. ວ່າ ຂອບໃຈ. ພາ ພາ ເອົາເລີຍ. ອັນນີ້ຄືນາງແບບຂອງເຮົາເລີຍ. ມາເດີ ມາທ່ຽວ ມາຫຼິ້ນທຳມະຊາດຕາດສຽງລື ເມືອງບົວລະພາ ແຂວງຄຳມ່ວນ. ຊ່ວງນີ້ນ້ຳມາກ ນ້ຳແຫ້ງ ນ້ຳຫຼາຍ. ບັນຍາກາດຕາດສຽງລື ເມືອງບົວລະພາ ແຂວງຄຳມ່ວນ ຍາມຝົນງາມໆ ແຂກຄົນມາທ່ຽວຢ່າງຫຼວງຫຼາຍ. ໄປ ເຮົາໄປເບິ່ງໃກ້ໆ. ເບິ່ງຜູ້ສາວມາ ອັນນັ້ນ ຖ່າຍຮູບ ມີແຕ່ຄົນງາມໆ. ເຫັນໄດ້ຜູ້ສາວ ຄັກຢູ່ບໍ່? ເອີ ຄັກຢູ່ອ້າຍ. ຄັກເນາະ. ມີແຕ່ຄົນງາມໆ ຜູ້ສາວກໍໄດ້. ທຳມະຊາດຕາດສຽງລື ຍາມລະດູຝົນນີ້ງາມຫຼາຍ.